ພ້ອມດຽວກັນນັ້ນ, ໂຄງການຄລີນຍັງໄດ້ສະໜັບສະໜູນກຸ່ມປູກຜັກກະຫຼ່ຳປີ ບ້ານທົ່ງກາຫຼົງ ກຸ່ມ 8 ເມືອງປາກຊ່ອງ ແຂວງຈຳປາສັກ ຈຳນວນ 16 ກຸ່ມເປົ້າໝາຍ ແລະ ໜຶ່ງບ້ານ ທີ່ໄດ້ຮັບໃບຢັ້ງຢືນໃນການປູກຜັກໄດ້ມາດຕະຖານທີ່ດີ. ກຸ່ມປູກຜັກກະຫຼ່ຳປີທີ່ດີ ບ້ານທົ່ງກາຫຼົງ ເມືອງປາກຊ່ອງ ແຂວງຈຳປາສັກ ມີສະມາຊິກ 24 ຄອບຄົວ, ປູກໃນເນື້ອທີ່ 34 ເຮັກຕາ ທີ່ນອນໃນໂຄງການເຊື່ອມໂຍງເພື່ອຂະຫຍາຍເຄືອຂ່າຍກະສິກຳ ຫຼື ໂຄງການຄລີນ, ເຊິ່ງທາງໂຄງການໄດ້ເຂົ້າມາຊ່ວຍກຸ່ມດັ່ງກ່າວໃນປີ 2019 ຫາ 2021 ໂດຍກິດຈະກຳທີ່ທາງໂຄງການໄດ້ຊ່ວຍເຫຼືອແມ່ນ 16 ກຸ່ມເປົ້າໝາຍ ແລະ ໜຶ່ງບ້ານ ໄດ້ຮັບການຢັ້ງຢືນ GAP ໃນການປູກຜັກທີ່ມີມາດຕະຖານກະສິກຳທີ່ດີ, ໂດຍທີມຂ່າວໂທລະພາບແຫ່ງຊາດໄດ້ລົງໄປຫາປະຊາຊົນໃນກຸ່ມດັ່ງກ່າວ ເພື່ອເບິ່ງການຈັດຕັ້ງປະຕິບັດຕົວຈິງ ຫຼັງໂຄງການດັ່ງກ່າວໄດ້ໃຫ້ການຊ່ວຍເຫຼືອໃນການຝຶກອົບຮົມດ້ານຕ່າງໆ. ມາຊ່ອຍທຳອິດນີ້ກໍແມ່ນມາຊ່ອຍວິທີການ ການເຮັດການທຳ, ມາຊ່ອຍວິທີການປູກ ການເຮັດ. ຈຸດໜັກແມ່ນເພິ່ນຊ່ອຍໃນ 10 ຫຼັກການຫັ້ນແຫຼະ. ຊິມີການນັບແຕ່ກ້າເບ້ຍຂຶ້ນໄປ ແລ້ວກໍວິທີການໃສ່ປຸ໋ນຮັກສາ ມ້ຽນ ບ່ອນມ້ຽນປຸ໋ຍ ມ້ຽນຢາເຮົາໃຫ້ເປັນລະບຽບ. ການສີດຢາ ກໍແມ່ນເພິ່ນໃຫ້ສີດ ແຕ່ວ່າໃຫ້ມີກຳນົດຂອງການສີດຢາ. ຖ້າວ່າເຮົາຊິເກັບນີ້ ເຮົາກໍຕ້ອງສີດກ່ອນ 10 ຫາ 15 ວັນ ເພິ່ນຈັ່ງໃຫ້ເກັບກ່ຽວ. ເຮົາກໍໄດ້ເຮັດນຳເພິ່ນ ເພື່ອວ່າ ໜຶ່ງມາແມ່ນສຸຂະພາບຂອງເຮົາເອງ, ສອງມາແລ້ວກໍຜູ້ບໍລິໂພກ. ເຮົາກໍໄດ້ເຮັດນຳເພິ່ນມາແລ້ວ ສຸຂະພາບເຮົາກໍດີຂຶ້ນ, ຜັກເຮົາກໍເກັບໄດ້ທົນ ດີກວ່າເຮົາປູກ ເຮົາສີດໂລດ 2-3 ວັນແລ້ວເຮົາຕັດໂລດ. ໂອ້ຍ ເຮັດແລ້ວເວີຍ ເພາະມັນດີຕໍ່ສຸຂະພາບ ກໍຕ້ອງສືບຕໍ່ແຫຼະ ບໍ່ໄດ້ຖິ້ມເພິ່ນແຫຼະ ບໍ່ໄດ້ຮຽນມາປານນີ້ແຫຼະ ຖິ້ມບໍ່ໄດ້. ນັບແຕ່ວ່າເຮົາບໍ່ທັນໄດ້ເຂົ້າເປັນກຸ່ມນີ້ ບໍ່ທັນໄດ້ມີໂຄງການເພິ່ນມາສອນນີ້ ແມ່ນວ່າ ເຮົາກໍເຮັດໄປຕາມທຳມະຊາດຂອງເຮົາຫັ້ນແຫຼະ ວ່າຊັ້ນຊະ. ມີແຕ່ວ່າ ບັດຄືນັບແຕ່ວ່າເພິ່ນໄດ້ມາສອນເຮົາເຮັດຈັ່ງຊີ້ນີ້ ກໍໄດ້ເຮັດຕາມເພິ່ນເຮັດ ກໍດີ ເຮົາກໍໄດ້ຜົນຫຼາຍ ດີກວ່າທີ່ວ່າເຮົາເຮັດເອງຫັ້ນແຫຼະ ວ່າຊັ້ນຊະ. ເຮົາບໍ່ທັນໄດ້ຮຽນ ບໍ່ທັນໄດ້ຮູ້ຈັກຫັ້ນນະ ສືບຕໍ່ ສືບຕໍ່ເລີຍ. ເຮົາກໍສຸດທີ່ດີມົກດີໃຈທີ່ວ່າມີໂຄງການເພິ່ນມາສິດສອນໃຫ້ເຮົາເຮັດ ແບບວ່າເປັນຜັກສະອາດຈັ່ງຊີ້ນີ້ ແຕ່ແລ້ວເຮົາຊິເຮັດເລີຍ. ຜັກທີ່ວ່າເຮົາເຮັດຜັກສະອາດຈັ່ງຊີ້ນີ້ ແມ່ນດີຕໍ່ຜູ້ບໍລິໂພກ ກິນກໍແມ່ນແຊບຫວານ ບໍ່ຄືຜັກໃສ່ຢາໃສ່ອີ່ຫຍັງນີ້ ແມ່ນກິນກໍບໍ່ແຊບ ຂົມ ວ່າຊັ້ນໃດ໋. ນີ້ ໂອ້ຍ ຜັກນີ້ນີ້ມັນແຊບ ກິນແບບເຮົາກິນດິບກິນອີ່ຫຍັງນີ້ກໍໄດ້ນາ ຈັ່ງຊັ້ນ. ດ້ານຜູ້ປະສານງານຂັ້ນແຂວງຈຳປາສັກໄດ້ຊຸກຍູ້ຊາວສວນທີ່ມີເງື່ອນໄຂ ແລະ ມີທ່າແຮງໃນການຜະລິດກະສິກຳທີ່ດີ ໂດຍສະເພາະແມ່ນຂັ້ນຕອນການປູກຜັກກະຫຼ່ຳປີທີ່ເປັນກະສິກຳທີ່ດີ ໃຫ້ໄດ້ມາດຕະຖານ GAP. ໂຄງການເຮົາໄດ້ສະໜັບສະໜູນໃນການຈັດຕັ້ງຝຶກອົບຮົມເນາະ ໃນການກ່ຽວກັບການຝຶກໃຫ້ແກ່ພະນັກງານວິຊາການຂັ້ນແຂວງ ແລະ ຂັ້ນເມືອງໃນວຽກງານກະສິກຳທີ່ດີເນາະ ຫົວຂໍ້ອັນນີ້ ການປະຕິບັດກະສິກຳທີ່ດີ ຄືວ່າແກັບຫັ້ນ. ຫຼັງຈາກນັ້ນເຮົາກໍພະນັກງານແຂວງກັບໄດ້ຮ່ວມກັບເມືອງເນາະ ລົງຈັດຕັ້ງປະຕິບັດ ຝຶກໃຫ້ຊາວສວນໃນກຸ່ມເປົ້າໝາຍໃນ 16 ບ້ານຂອງເມືອງປາກຊ່ອງຫັ້ນເນາະ ໃນ 16 ກຸ່ມບ້ານເປົ້າໝາຍຫັ້ນເນາະ ຖືວ່າກະໄດ້ບ້ານໜຶ່ງເນາະ ທີ່ວ່າໄດ້ຮັບການຢັ້ງຢືນເປັນກຸ່ມປູກພືດຜັກກະສິກຳທີ່ດີ ຫຼືວ່າປູກພືດຜັກກະຫຼ່ຳແບບຮູບແບບກະສິກຳທີ່ດີ. ນອກຈາກນັ້ນ ຖືວ່າໂຄງການເພິ່ນກໍໄດ້ສະໜັບສະໜູນເລື່ອງການຂະຫຍາຍການຕະຫຼາດເນາະ ຖືວ່າເພິ່ນກໍໄດ້ເອົາຊາວສວນ ຫຼືວ່າເອົາພະນັກງານເຮົາ ຫຼືວ່າເພິ່ນໄດ້ສົ່ງເສີມທັງໃຫ້ທຶນຜູ້ປະກອບການເນາະ ໃນການສ້າງສາງເຢັນ ແລ້ວກໍເພື່ອເຊື່ອມໂຍງໃນການຈຳໜ່າຍສິນຄ້າເນາະ ຄືວ່າເພິ່ນກໍໄດ້ເອົາຊາວສວນໃນກຸ່ມບ້ານທົ່ງກະຫຼົງຫັ້ນ ຫຼືວ່າກຸ່ມເປົ້າໝາຍຂອງເມືອງເຮົານີ້ ໄປທັດສະນະສຶກສາຢູ່ກຳປູເຈຍ ເພື່ອແລກປ່ຽນບົດຮຽນ ແລ້ວກໍຊອກຕະຫຼາດນະ ເຊັ່ນມີການເຊັນສັນຍາຕະຫຼາດກັບກຳປູເຈຍເນາະ. ພ້ອມນັ້ນ, ທາງໂຄງການຄລີນຍັງໃຫ້ການຊ່ວຍເຫຼືອສະໜັບສະໜູນສາງເຢັນ ເພື່ອເກັບພືດຜັກໃຫ້ແກ່ບໍລິສັດສະກາຍວິຊັນ ສົ່ງເສີມກະສິກຳຈຳກັດ ເຊິ່ງເປັນສາງເຢັນທີ່ຕັ້ງຢູ່ບ້ານພັດທະນາຫຼັກ 7 ນະຄອນປາກເຊ. ສາງດັ່ງກ່າວມີເນື້ອທີ່ 9 ຄູນ 20 ແມັດ, ສາມາດບັນຈຸພືດຜັກ 250 ໂຕນ ຫາ 300 ໂຕນ ແລະ ສາມາດເກັບພືດຜັກໄດ້ເຖິງ 10 ຫາ 20 ວັນ, ອຸນຫະພູມສະເລ່ຍ 0 ຫາ -10 ອົງສາ.